ວນ ເຮັດໃຫ້ຜົນສຳເລັດນະ ຢ່າງໜ້າເພິ່ງພໍໃຈ ຄືດັ່ງບົດສະຫຼຸບທີ່ທ່ານຜູ້ອຳນວຍການວິທະຍາໄລໄດ້ຜ່ານໄປນັ້ນ. ເຮັດໃຫ້ພາລະກິດການກໍ່ສ້າງບຸກຄະລາກອນ ເຊິ່ງເປັນຊັບພະຍາກອນມະນຸດຂອງຊາດລວມລວມ ແລະ ມັນການກໍ່ສ້າງຊັບພະຍາກອນມະນຸດຂອງພວກເຮົາໄດ້ປະຊຸມ ຕາງໜ້າຈາກພາກສ່ວນຕ່າງໆເຂົ້າມາຮ່ວມຢ່າງຫຼວງຫຼາຍ. ພ້ອມກັນນີ້ ໃນການກໍ່ສ້າງຄົນທີ່ເປັນກະດູກສັນຫຼັງຂອງຊາດ ຊຶ່ງອະນາຄົດສັງຄົມຂອງພັກ ແລະ ລັດຖະບານ ກໍຄືຂອງບັນດາແຂວງພາກໃຕ້ຂອງພວກເຮົາ, ຂ້າພະເຈົ້າມີບາງຄຳຄິດຄຳເຫັນ ເພື່ອເປັນການແລກປ່ຽນກັບບັນດາສະຫາຍ ມອບຮັບໃບປະກາດໃນມື້ນີ້ ດັ່ງຕໍ່ໄປນີ້. ບັນຫາທີໜຶ່ງນີ້ ຂ້າພະເຈົ້າຢາກສະເໜີໃຫ້ບັນດາທ່ານມີຄວາມທຸ່ນທ່ຽງ ກ້າວເດີນເປັນເອກະພາບຕາມຂະບວນການຂອງພັກ ຊຶ່ງເປົ້າໝາຍຫຼັກກໍແມ່ນເຮັດໃຫ້ປະເທດຊາດມັ່ງຄັ່ງເຂັ້ມແຂງ ພັດທະນາປະເທດຊາດບ້ານເມືອງຂອງພວກເຮົາ ຫຼືວ່າການເຮັດວຽກງານໃດໜຶ່ງ ມັນກໍຊິບໍ່ໄປແບບຄ່ອງຕົວ ມັນກໍຊິບໍ່ກ້າວທັນກັບບັນດາປະເທດ ໃນປີ 2025 ນຳພາປະເທດຊາດເຂົ້າໄປສູ່ຄວາມສີວິໄລທັນສະໄໝ ມັນຮຽກຮ້ອງໃຫ້ພວກເຮົາຕ້ອງໄດ້ເອົາໃຈໃສ່ຢ່າງສືບຕໍ່ເຮັດໜ້າທີ່ ວິດີໂອ ວຽກງານທີ່ການຈັດຕັ້ງຂອງລັດຖະບານ ຊິເຮັດຂ່າວໂທລະທັດ. ບັນຫາທີສອງ ໃນສະພາບປັດຈຸບັນ ເຮົາທີ່ໄດ້ໄປປະກອບອາຊີບຢູ່ບ່ອນອື່ນ ເຂົາຈະຊ່ວຍໂຄສະນາໃຫ້ ເວລານັ້ນ ສະຖາບັນຂອງພວກເຮົາຊິມີຄວາມເຂັ້ມແຂງໝັ້ນຄົງ ແລະ ຍືນນານ. ຕົວນີ້ວິດີໂອອອກໂທລະພາບເດີ. ທາງສະຖາບັນຂອງພວກເຮົານີ້ ມີການປະສານສົມທົບຮ່ວມມືກັບຫຼາຍພາກສ່ວນ ແຕ່ວ່າໃກ້ຄຽງກັບເຂື່ອນຊົນລະສານ ຂ້າພະເຈົ້າຄິດວ່າຍັງບໍ່ທັນພຽງພໍເທື່ອ ເຖິງວ່າພວກເພິ່ນຊິມີປະສົບການ ມີບົດຮຽນອັນລ້ຳເລີດທີ່ເຮົາຖອດຖອນນຳ ແຕ່ອັນນີ້ຂ້າພະເຈົ້າຄິດວ່າມີຄວາມຈຳເປັນທີ່ສຸດເນາະ ໃນການພັດທະນາວິຊາການ ໜ້າທີ່ການເມືອງຂອງພວກເຮົາ. ເຈົ້າກ່າວມາເນາະ ສາມລັກສະນະ ຫ້າຫຼັກມູນ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ສີ່ບຸກລຸກຂອງພັກ ກໍສະຫາຍນີ້ມີຄວາມ ຈະໄດ້ໄປສືບຕໍ່ເຮັດໜ້າທີ່ຢູ່ໃນອົງການຈັດຕັ້ງຂອງຕົນ ຈະໄດ້ອອກໄປຮັບໃຊ້ຢູ່ໃນສັງຄົມ ຢູ່ຈະເປັນແຂວງ ຈະ